ໃນວັນທີ 19 ມີນາ 2025 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ຢູ່ເມືອງໄຊທານີ, ນະຄອນຫຼວງວຽງຈັນ ຈຳນວນສີ່ຫົວໜ່ວຍ ທີ່ໄດ້ຮັບສິນເຊື່ອຂອງ ທສວ ບ້ວງເງິນປະກອບທຶນຂອງລັດຖະບານໃຫ້ ທສວ ແລະ ໂດຍຜ່ານທະນາຄານໄຊງ່ອນເທືອງຕິນລາວ ຈຳນວນສອງຫົວໜ່ວຍ ແລະ ທະນາຄານມາລຸຮານເຈແປນລາວ ຈຳນວນສອງຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງສອງຫົວໜ່ວຍ, ເຊິ່ງທັງໝົດຢູ່ໃນຂະແໜງກະສິກຳ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າ ຈນກ ນຳໃຊ້ທຶນຖືກຕ້ອງສອດຄ່ອງກັບລະບຽບການ ແລະ ສາມາດຕໍ່ຍອດທຸລະກິດ, ຂະຫຍາຍກິດຈະການ, ເຊິ່ງສາມາດຜະລິດເປັນສິນຄ້າສະໜອງຕະຫຼາດພາຍໃນ ແລະ ຕ່າງປະເທດ ເຊັ່ນ ວິສາຫະກິດປະກອບກິດຈະການລ້ຽງໝູສາມຫົວໜ່ວຍ ສາມາດຜະລິດໝູຂຸນໄດ້ທັງໝົດ 4,520 ໂຕຕໍ່ປີ ແລະ ສາມາດຜະລິດລູກໝູໄດ້ 400 ໂຕຕໍ່ປີ. ວິສາຫະກິດປູກຢາງພາລາ ສາມາດຜະລິດຢາງພາລາດິບໄດ້ 280 ຕົ້ນຕໍ່ປີ.